ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນເສົາ ວັນທີ 14 ມີນາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍ ສຸດທິກຽດ ທະວີສຸກ. ສະບາຍດີຕອນເຊົ້າ. ເຈົ້າ ສະບາຍດີເອື້ອຍສຸລິວັນ. ເປັນຈັ່ງໃດອາກາດສອງສາມມື້ມານີ້? ເຈົ້າ ກໍບາງມື້ກໍຮ້ອນ ແຕ່ວ່າຕອນສວຍສັງເກດໄດ້ວ່າຮ້ອນ ແຕ່ວ່າຕົກແລງມາກໍຮູ້ສຶກວ່າມີຟ້າຄຶ້ມໆ ເຈົ້າ ຄືຝົນຊິຕົກ ແຕ່ວ່າຄາດວ່າຫຼາຍພື້ນທີ່ເນາະ ກໍຈະມີຝົນຕົກ ເພາະວ່າອາກາດຊ່ວງນີ້ກໍມີຢູ່ໃນການປ່ຽນແປງ. ເຈົ້າ ເຈົ້າ ຈັ່ງໃດກໍຂໍໃຫ້ທຸກຄົນຮັກສາສຸຂະພາບໄປນຳກັນທ່ານຜູ້ຊົມ. ທ່ານຜູ້ຊົມ ສຳລັບຂ່າວພາກເຊົ້າໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ພິທີມອບຮັບ ແລະ ເປີດນຳໃຊ້ເສັ້ນທາງຈາກເທດສະບານເມືອງໄຊຈຳພອນ ຫາດ່ານປະເພນີນ້ຳອອນ ຊາຍແດນລາວຫວຽດນາມ ເຊິ່ງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 12 ມີນາ 2026 ທີ່ຜ່ານມາ ທີ່ເທດສະບານເມືອງໄຊຈຳພອນ ແຂວງບໍລິຄຳໄຊ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ເລຂາພັກແຂວງບໍລິຄຳໄຊ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍການນຳແຂວງບໍລິຄຳໄຊ, ແຂວງຮ່າຕິ່ງ, ແຂວງເຫງະອານ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ບໍລິສັດທີ່ໃຫ້ການຊ່ວຍເຫຼືອທຶນກໍ່ສ້າງເສັ້ນທາງດັ່ງກ່າວ. ເສັ້ນທາງນີ້ມີຄວາມຍາວທັງໝົດ 35 ກິໂລແມັດ, ໃນນັ້ນມີເສັ້ນທາງປູຢາງຍາວ 33 ກິໂລແມັດ ແລະ ປູເບຕົງຍາວ 2 ກິໂລແມັດ ຢູ່ທີ່ເຂດເທດສະບານເມືອງ, ເຊິ່ງເຂດເສັ້ນທາງປູຢາງມີຄວາມກວ້າງໜ້າທາງ 5.5 ແມັດ, ຄວາມກວ້າງບ່າທາງເບື້ອງລະ 1 ແມັດ, ລວມຄວາມຍາວຂອງພື້ນທີ່ທາງ 7.5 ແມັດ. ສຳລັບເສັ້ນທາງເບຕົງມີສອງຊ່ອງຈະລາຈອນ, ທາງຂຶ້ນ ແລະ ທາງລ່ອງ, ແຕ່ລະຊ່ອງທາງແມ່ນມີຄວາມກວ້າງໜ້າທາງເບື້ອງລະ 7 ແມັດ, ຄວາມກວ້າງຄູກາງແມ່ນ 2 ແມັດ, ຄວາມກວ້າງຂອງຄອງລະບາຍນ້ຳເບື້ອງລະ 0.7 ແມັດ, ລວມຄວາມກວ້າງຂອງພື້ນທາງແມ່ນ 17.4 ແມັດ. ພ້ອມກັນນັ້ນ, ຕະຫຼອດໄລຍະຄວາມຍາວ 35 ກິໂລແມັດນັ້ນ ໄດ້ມີການກໍ່ສ້າງຂົວເບຕົງເສີມເຫຼັກທີ່ມີຄວາມກວ້າງ 9.4 ແມັດ ຈຳນວນສອງແຫ່ງ ແລະ ທໍ່ລະບາຍນ້ຳໜຶ່ງແຫ່ງ, ເຊິ່ງລວມມູນຄ່າການກໍ່ສ້າງທັງໝົດແມ່ນ 260 ຕື້ກີບ, ໂດຍແມ່ນທຶນຊ່ວຍເຫຼືອລ້າຈາກບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດນາມ-ລາວ, ກໍຄືຜູ້ລົງທຶນໃນກຸ່ມໂຄງການໄຟຟ້າພະລັງງານລົມເຈືອງເຊິນ ຢູ່ແຂວງບໍລິຄຳໄຊ. ສຳລັບໄລຍະເວລາຂອງການກໍ່ສ້າງແມ່ນໃຊ້ເວລາ 6 ເດືອນ ພາຍຫຼັງມອບຮັບ ແລະ ເປີດນຳໃຊ້ເສັ້ນທາງນີ້ຢ່າງເປັນທາງການ. ໃນໂອກາດນີ້, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ໄດ້ມີຄຳເຫັນສະແດງຄວາມຂອບໃຈຕໍ່ບໍລິສັດທີ່ໃຫ້ການຊ່ວຍເຫຼືອທຶນ ແລະ ກໍ່ສ້າງໂຄງການດັ່ງກ່າວ, ທັງຕີລາຄາສູງວ່າ ການຊ່ວຍເຫຼືອກໍ່ສ້າງເສັ້ນທາງແຫ່ງນີ້ ເປັນການປະກອບສ່ວນອັນໃຫຍ່ຫຼວງຂອງບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດນາມ-ລາວ ເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ, ກໍຄືການພັດທະນາພື້ນຖານໂຄງລ່າງຂອງເມືອງໄຊຈຳພອນ ທີ່ຍັງເປັນເມືອງທຸກຍາກຂອງແຂວງ, ເຊິ່ງຕັດຂາດການເດີນທາງເຂົ້າອອກບາງໄລຍະໃນລະດູຝົນ ກ່ອນກໍ່ສ້າງເສັ້ນທາງ, ກາຍເປັນເມືອງທີ່ສາມາດທ່ຽວໄປມາໄດ້ສະດວກທັງສອງລະດູ, ເຮັດໃຫ້ການເດີນທາງໄປມາຫາສູ່ລະຫວ່າງເມືອງອ້ອມຂ້າງ ແມ່ນໃຊ້ເວລາສັ້ນກວ່າເກົ່າຫຼາຍຊົ່ວໂມງ, ປະກອບສ່ວນເຮັດໃຫ້ປະຊາຊົນທ້ອງຖິ່ນມີເງື່ອນໄຂສະດວກໃນການພັດທະນາຊີວິດການເປັນຢູ່ໃຫ້ດີຂຶ້ນ. ສະນັ້ນ, ຜົນສຳເລັດດັ່ງກ່າວນີ້ຈຶ່ງຖືເປັນບາດກ້າວສຳຄັນທີ່ເອື້ອອຳນວຍ ແລະ ກະຕຸກຊຸກຍູ້ເມືອງໄຊຈຳພອນ ເປີດປະຕູສູ່ບັນດາເມືອງໃກ້ຄຽງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມຫຼາຍຂຶ້ນ, ໂດຍສະເພາະແມ່ນການຄ້າຂາຍ, ການລົງທຶນ, ການທ່ອງທ່ຽວ, ການພັດທະນາເສດຖະກິດເຂດຊາຍແດນ ແລະ ອື່ນໆ, ໂດຍເຊື່ອໝັ້ນວ່າ ຕໍ່ຈາກນີ້ ເສດຖະກິດສັງຄົມຂອງເມືອງໄຊຈຳພອນ ຈະໄດ້ຮັບການພັດທະນາດີຂຶ້ນຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນຈະໄດ້ຮັບການປັບປຸງ ແລະ ພັດທະນາດີຂຶ້ນເປັນກ້າວໆ. ເຈົ້າ, ຂໍສະແດງຄວາມຍິນດີນຳພໍ່ແມ່ປະຊາຊົນທາງເມືອງໄຊຈຳພອນ ເຈົ້າ ແຂວງບໍລິຄຳໄຊ ທີ່ໄດ້ນຳຊົມໃຊ້ເສັ້ນທາງໃໝ່ໆ. ເຈົ້າ, ຍັງຄົງຢູ່ທີ່ທາງແຂວງບໍລິຄຳໄຊ ທ່ານຜູ້ຊົມ, ໄປຕິດຕາມທີ່ພິທີມອບຮັບ ແລະ ເປີດການນຳໃຊ້ອາຄານໂຮງຮຽນປະຖົມສົມບູນສີວິໄລ ຂອງເມືອງປາກຊັນ ແຂວງບໍລິຄຳໄຊ ພາຍຫຼັງທີ່ກໍ່ສ້າງສຳເລັດ ແລະ ໄດ້ມີພິທີປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ບໍລິສັດ ລາວສະແຕນດາດຄອນໂທຣລ ຈຳກັດ. ພິທີໄດ້ຈັດຂຶ້ນໃນວັນທີ 12 ມີນາ 2026 ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ມີລັດຖະມົນຕີ, ຮອງລັດຖະມົນຕີ, ອຳນາດການປົກຄອງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂຄງການກໍ່ສ້າງອາຄານຮຽນໂຮງຮຽນປະຖົມສົມບູນສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ ເປັນຂອງຂວັນຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີມູນຄ່າລວມທັງໝົດຈຳນວນເກືອບ 5 ຕື້ກີບ, ເຊິ່ງໄດ້ລະດົມທຶນຈາກບັນດານັກທຸລະກິດ ເພື່ອມາອຸປະຖຳຊ່ວຍເຫຼືອ, ໂດຍແມ່ນບໍລິສັດ ລາວສະແຕນດາດ ຄອນໂທຣລ ຈຳກັດ, ເຊິ່ງມີໜ້າວຽກຂອງໂຄງການຄືດັ່ງນີ້: ວຽກກໍ່ສ້າງອາຄານຮຽນໜຶ່ງຊັ້ນ, ຫົກຫ້ອງຮຽນໜຶ່ງຫຼັງ, ມີຂະໜາດ 9 ຄູນ 48 ແມັດ, ພ້ອມເຟີນີເຈີ ແລະ ອຸປະກອນໄຟຟ້າຄົບຊຸດ. ວຽກກໍ່ສ້າງຫ້ອງນ້ຳລວມຍິງຊາຍໜຶ່ງຫຼັງ, ມີສີ່ຫົວສ້ວມ, ມີຂະໜາດ 3.20 ແມັດ ຄູນ 6 ແມັດ, ພ້ອມອຸປະກອນ ແລະ ໄຟຟ້າຄົບຊຸດ. ວຽກກໍ່ສ້າງໃໝ່ ແລະ ສ້ອມແປງຮົ້ວກຳແພງເກົ່າ, ກໍ່ສ້າງໃໝ່ 246 ແມັດ, ສູງ 2 ແມັດ, ສ້ອມແປງຄືນ 326 ແມັດ. ວຽກປັບປຸງຍົກລະດັບເດີ່ນ 5,000 ກວ່າຕາແມັດ ແລະ ປັບປຸງສ້ອມແປງອາຄານເກົ່າໜຶ່ງຫຼັງ. ບັນດາກິດຈະກຳ ແລະ ໜ້າວຽກຂອງໂຄງການ ໄດ້ເລີ່ມລົງມືຈັດຕັ້ງປະຕິບັດແຕ່ວັນທີ 8 ກັນຍາ 2025 ເປັນຕົ້ນມາ, ຮອດວັນທີ 8 ມີນາ 2026 ສຳເລັດ 100 ສ່ວນຮ້ອຍ, ລວມໄລຍະເວລາການກໍ່ສ້າງທັງໝົດ 180 ວັນ, ໂດຍແມ່ນບໍລິສັດພູທອນພັດທະນາຄົບວົງຈອນຈຳກັດຜູ້ດຽວ ເປັນຜູ້ຈັດຕັ້ງປະຕິບັດ. ນອກຈາກບັນດາໜ້າວຽກທີ່ນອນຢູ່ໃນແບບແລ້ວ, ບໍລິສັດພູທອນພັດທະນາຈຳກັດຜູ້ດຽວ ຍັງໄດ້ປະກອບສ່ວນກໍ່ສ້າງເພີ່ມເຕີມ ແລະ ຊ່ວຍເຫຼືອໂຮງຮຽນຕື່ມອີກ, ເຊິ່ງມີບັນດາໜ້າວຽກກໍ່ສ້າງຕິດຕັ້ງເສົາຫຼັກທຸງ, ປັບພື້ນເດີ່ນໜ້າກຳແພງດ້ານໜ້າຂອງໂຮງຮຽນ, ປູກະໂລ້ຫ້ອງຮຽນອະນຸບານໜຶ່ງຫ້ອງ, ໂນ້ດບຸກໜຶ່ງເຄື່ອງ, ຕູ້ລຳໂພງໜຶ່ງໜ່ວຍ, ລວມມູນຄ່າທັງໝົດ 33 ລ້ານກວ່າກີບ. ໂຄງການດັ່ງກ່າວແມ່ນເກີດຂຶ້ນບົນພື້ນຖານຄວາມຮຽກຮ້ອງຕ້ອງການຂອງການນຳແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງ, ເຊິ່ງທ່ານ ສອນໄຊ ສີພັນດອນ ຍາມໃດກໍເປັນຫ່ວງເປັນໃຍນຳອະນາຄົດຂອງລູກຫຼານນັກຮຽນ, ໄດ້ເລັງເຫັນຄວາມຈຳເປັນ ແລະ ຮີບດ່ວນດັ່ງກ່າວ ໃຫ້ມີສະພາບແວດລ້ອມບ່ອນຮຽນທີ່ດີ, ຈຶ່ງໄດ້ລະດົມທຶນຈາກພາກສ່ວນສັງຄົມ ມາຊ່ວຍພັດທະນາກໍ່ສ້າງອາຄານຮຽນຫຼັງໃໝ່ຈົນສຳເລັດ ແລະ ມອບຮັບ ພ້ອມດ້ວຍເປີດນຳໃຊ້ອາຄານຮຽນຢ່າງເປັນທາງການ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ມອບເຄື່ອງອຸປະກອນການຮຽນການສອນໃຫ້ແກ່ໂຮງຮຽນດັ່ງກ່າວ ເປັນຕົ້ນ ຄອມພິວເຕີ, ອຸປະກອນການຮຽນການສອນ, ອຸປະກອນກິລາ ແລະ ອື່ນໆຕື່ມອີກ, ເພື່ອເປັນການຍ້ອງຍໍສັນລະເສີນບຸກຄົນທີ່ມີຜົນງານດີເດັ່ນ ແລະ ມີສ່ວນຮ່ວມຢ່າງຕັ້ງໜ້າໃນການປະກອບສ່ວນພັດທະນາປະເທດຊາດ, ຊຶ່ງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕົກລົງປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ທ່ານ ອຸທັນ ໄຕລິດທິ ຜູ້ອຳນວຍການບໍລິສັດ ລາວສະແຕນດາດ ຄອນໂທຣລ ຈຳກັດ ໃນຖານະນັກທຸລະກິດທີ່ມີຜົນງານດີເດັ່ນໃນການປະກອບສ່ວນທຶນຮອນສ່ວນຕົວເຂົ້າໃນໂຄງການກໍ່ສ້າງ ແລະ ປັບປຸງໂຮງຮຽນປະຖົມສີວິໄລ, ລວມມູນຄ່າການຊ່ວຍເຫຼືອທັງໝົດເກືອບ 5 ຕື້ກີບ, ເຊິ່ງຜົນງານດັ່ງກ່າວ ຖືເປັນການປະກອບສ່ວນອັນສຳຄັນຍິ່ງເຂົ້າໃນການສ້າງສາພັດທະນາພື້ນຖານໂຄງລ່າງດ້ານການສຶກສາຢູ່ທ້ອງຖິ່ນ, ຊ່ວຍສ້າງໂອກາດໃຫ້ເດັກນ້ອຍລາວໄດ້ມີສະຖານທີ່ຮຽນຮູ້ທີ່ທັນສະໄໝ ແລະ ປອດໄພ. ກອງປະຊຸມສະຫຼຸບວຽກງານ 5 ປີ 2021 ຫາ 2025 ແລະ ທິດທາງແຜນການ 2025 ຫາ 2030 ຂອງສະພາທິດສະດີສູນກາງພັກ. ສະພາທິດສະດີສູນກາງພັກໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການ 2026 ຫາ 2030 ໃນວັນທີ 13 ມີນາ 2026 ທີ່ຫ້ອງປະຊຸມໃຫຍ່ຂອງສະພາທິດສະດີສູນກາງພັກ ໂດຍການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ. ເຂົ້າຮ່ວມກອງປະຊຸມມີບັນດາສະຫາຍຄະນະປະຈຳ, ສະມາຊິກສະພາທິດສະດີສູນກາງພັກ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງ. ສະຫາຍ ຄຳພັນ ເຜີຍຍະວົງ ໄດ້ກ່າວວ່າ, ຕະຫຼອດໄລຍະ 5 ປີຜ່ານມາ, ໂດຍໄດ້ຮັບການນຳພາຊີ້ນຳຈາກກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກເຫັນວ່າ ບັນດາວຽກງານຕ່າງໆຂອງສະພາທິດສະດີສູນກາງພັກ ແມ່ນໄດ້ຮັບການພັດທະນາຂຶ້ນເປັນກ້າວໆ ຖ້າທຽບໃສ່ໄລຍະຜ່ານມາ, ເຊິ່ງມັນໄດ້ສະແດງອອກເປັນຕົ້ນແມ່ນ ບົດບາດຂອງສະພາທິດສະດີໄດ້ຮັບການຍົກສູງຂຶ້ນ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກສູນກາງພັກ, ເຊິ່ງສະພາທິດສະດີສູນກາງພັກໄດ້ປະຕິບັດສຳເລັດພາລະກິດອັນໃຫຍ່ຫຼວງ ທີ່ພັກໄດ້ມອບໝາຍໃຫ້ ເປັນຕົ້ນ ການຂຽນໂຄງການການເມືອງສະບັບທີ 3 ຂອງພັກ, ການສະຫຼຸບ 40 ປີແຫ່ງການປ່ຽນແປງໃໝ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການຄົ້ນຄວ້າທິດສະດີພຶດຕິກຳ ແລະ ການຈັດກອງປະຊຸມສຳມະນາສອງພັກ ແລະ ວຽກງານອື່ນໆ. ເຫັນວ່າມີຜົນສຳເລັດສູງ ແລະ ໄດ້ຮັບຄວາມຍ້ອງຍໍຊົມເຊີຍຈາກຂັ້ນເທິງ ໃນຖານະປະຕິບັດພາລະບົດບາດເປັນເສນາທິການໃຫ້ແກ່ພັກ, ໄດ້ເອົາໃຈໃສ່ປະຕິບັດໜ້າທີ່ວຽກງານໂດຍຍຶດໝັ້ນຫຼັກການນຳພາຂອງພັກ, ສອດຄ່ອງກັບລັດຖະທຳມະນູນ ແລະ ລະບຽບກົດໝາຍ, ເຊິ່ງເປັນການສະແດງເຖິງສະຕິຕື່ນຕົວທາງດ້ານການເມືອງ ແລະ ຄວາມຮັບຜິດຊອບສູງຂອງສະພາທິດສະດີສູນກາງພັກ ຕໍ່ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ. ກອງປະຊຸມໄດ້ສຸມໃສ່ບາງບັນຫາຄື ໄດ້ຮັບຟັງການລາຍງານສະຫຼຸບຕີລາຄາຜົນການຈັດຕັ້ງການເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກ ໃນໄລຍະປີ 2021 ຫາ 2025 ແລະ ວາງທິດທາງແຜນການໄລຍະປີ 2026 ຫາ 2030, ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ບົດສະຫຼຸບຕີລາຄາຜົນການຈັດຕັ້ງເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກ ໄລຍະ 5 ປີຜ່ານມາ ແລະ ວຽກທິດທາງແຜນການ 5 ປີຕໍ່ໜ້າ 2026 ຫາ 2030, ຄົ້ນຄວ້າປະກອບຄຳເຫັນໃສ່ບັນດານິຕິກຳຂອງສະພາທິດສະດີສູນກາງພັກ ໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ແລະ ການປ່ຽນແປງບົດຮຽນເຊິ່ງກັນແລະກັນ ໃນການປະຕິບັດໜ້າທີ່ການເມືອງຂອງສະພາທິດສະດີສູນກາງພັກໃນໄລຍະຜ່ານມາ. ກອງປະຊຸມໄດ້ດຳເນີນເປັນເວລາໜຶ່ງຄາບເຊົ້າ ດ້ວຍຜົນສຳເລັດຢ່າງຈົບງາມ, ເພື່ອເປັນພື້ນຖານໃຫ້ແກ່ການເຄື່ອນໄຫວ ແລະ ຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ, ບັນດາທ່ານຄະນະປະຈຳ, ບັນດາຄະນະກຳມະການດ້ານຕ່າງໆ ແລະ ຄະນະເລຂາທິການວິທະຍາສາດ, ບັນດາສະຫາຍສະມາຊິກສະພາທິດສະດີ ຈະຕ້ອງໄດ້ພ້ອມກັນຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມໃນຄັ້ງນີ້ ອອກເປັນແຜນການ, ແຜນງານອັນລະອຽດຂອງຕົນ ແລະ ຮ່ວມກັນຈັດຕັ້ງພັກ, ລັດ ແລະ ສູນກາງ ແລະ ທ້ອງຖິ່ນ ເພື່ອພ້ອມກັນເຮັດສຳເລັດວຽກງານ. ພ້ອມນີ້ກໍຕ້ອງໄດ້ປະສານສົມທົບກັບບັນດາພັກການເມືອງຂອງເພື່ອນມິດຍຸດທະສາດ, ເພື່ອນຮ່ວມອຸດົມການໃນການຄົ້ນຄວ້າທິດສະດີ, ພຶດຕິກຳ ແລະ ຕັ້ງໜ້າຈັດຕັ້ງການເຄື່ອນໄຫວວຽກງານໃນໄລຍະ 5 ປີ ຄືປີ 2026 ຫາປີ 2030 ຂອງສະພາທິດສະດີສູນກາງພັກ ໃຫ້ປະສົບຜົນສຳເລັດຍິ່ງໃຫຍ່ກວ່າເກົ່າ. ທ່ານຜູ້ຊົມ, ການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງພະບາດສົມເດັດພະເຈົ້າມະຫາຊີວິດ ພ້ອມດ້ວຍສົມເດັດພະລາຊິນີແຫ່ງລາຊະອານາຈັກໄທ ໃນລະຫວ່າງວັນທີ 16 ຫາ 18 ມີນາ 2026 ໃນຄັ້ງນີ້ ເປັນເຫດການສຳຄັນທາງປະຫວັດສາດ ແລະ ມີຄວາມໝາຍຢ່າງເລິກເຊິ່ງຕໍ່ການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດລາວ ແລະ ໄທ. ຂໍສະແດງຄວາມຂອບໃຈມາຍັງ ໃນໂອກາດທີ່ພະບາດສົມເດັດພະເຈົ້າມະຫາຊີວິດ ພ້ອມດ້ວຍສົມເດັດພະລາຊິນີແຫ່ງລາຊະອານາຈັກໄທ ຈະຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ເພື່ອເສີມສ້າງສາຍພົວພັນທີ່ມີມາຍາວນານ ແລະ ສົ່ງເສີມການຮ່ວມມືທີ່ເລິກເຊິ່ງລະຫວ່າງລາວ ແລະ ໄທ. ທ່ານ ສີສະຫວາດ ອິນພະຈັນ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳລາຊະອານາຈັກໄທ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນວັນທີ 13 ມີນາ 2026 ນີ້ ກ່ຽວກັບການມາຢ້ຽມຢາມຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍສົມເດັດພະລາຊິນີ ໃນການເສີມສ້າງສາຍພົວພັນທີ່ມີມາຍາວນານ ແລະ ສົ່ງເສີມການຮ່ວມມືທີ່ເລິກເຊິ່ງລະຫວ່າງລາວ ແລະ ໄທ, ເຊິ່ງເປັນເຫດການສຳຄັນທາງປະຫວັດສາດ ແລະ ມີຄວາມໝາຍຢ່າງເລິກເຊິ່ງຕໍ່ການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ລາວ-ໄທ. ເພາະບໍ່ພຽງແຕ່ຢືນຢັນເຖິງຄວາມສຳພັນອັນດີງາມເທົ່ານັ້ນ, ແຕ່ຍັງເປັນແມ່ແຮງຍູ້ດັນທີ່ສຳຄັນໃນການຂະຫຍາຍ ແລະ ພັດທະນາການຮ່ວມມືໃຫ້ມີຄວາມເລິກເຊິ່ງ ແລະ ຮອບດ້ານຫຼາຍຍິ່ງໆຂຶ້ນໃນອະນາຄົດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີຮາກເຫງົ້າທາງປະຫວັດສາດຮ່ວມກັນ ຄ້າຍຄືກັນຫຼາຍດ້ານ ເຊັ່ນ ທາງດ້ານຮີດຄອງປະເພນີ, ວັດທະນະທຳ ແລະ ພາສາປາກເວົ້າ. ນອກນັ້ນ, ປະຊາຊົນສອງຊາດຍັງມີເຄືອຍາດເປັນແກ້ວດອງກັນມາແຕ່ບູຮານະການ, ມີຊາຍແດນຕິດຈອດກັນທັງທາງບົກ ແລະ ທາງນ້ຳ ຍາວປະມານເກືອບ 2,000 ກິໂລແມັດ. ປະຊາຊົນສອງປະເທດໄດ້ໄປມາຫາສູ່, ຄ້າຂາຍ, ເຮັດບຸນສິນກິນທານຮ່ວມກັນ ແລະ ອື່ນໆ. ການຮ່ວມມື ການພົວພັນລະຫວ່າງລາວໄທດຽວນີ້ ພວກເຮົາມີຫຼາຍກົນໄກການຮ່ວມມືເນາະ ນັບແຕ່ຂັ້ນສູນກາງຈົນຮອດຂັ້ນທ້ອງຖິ່ນນັ້ນແຫຼະ. ຊັ້ນແຫຼະ ທຸກບັນຫານີ້ພວກເຮົາໄດ້ມານັ່ງລົມກັນ ໄດ້ມາຮ່ວມມືກັນ ໄດ້ພິຈາລະນາຮ່ວມກັນ ແລ້ວກະມີການທົບທວນ ແລ້ວກະເບິ່ງບັນຫາໃດທີ່ຄ້າງຄາ ເຮົາກະພ້ອມກັນແກ້ໄຂ. ອັນນັ້ນເປັນຈຸດສຳຄັນຕົວໜຶ່ງ ທີ່ຢາກເນັ້ນວ່າໃນໄລຍະຜ່ານມາເປັນຄືແນວໃດເນາະ. ບັນດາກົນໄກເຫຼົ່ານັ້ນແຫຼະ ໄດ້ກາຍເປັນຈຸດໃຈກາງທີ່ເປັນຈຸດປະສານງານໃຫ້ສອງປະເທດໃນການຮ່ວມມືກັນຫັ້ນນະ ໃຫ້ໃນທຸກຂົງເຂດໃຫ້ມັນກ້າວໜ້າເນາະ. ຜົນໄດ້ຮັບທີ່ຄາດຫວັງຈາກການຢ້ຽມຢາມຄັ້ງນີ້ແມ່ນຈະເປັນການຍົກລະດັບ ແລະ ເສີມສ້າງການພົວພັນຮ່ວມມືທີ່ໃກ້ຊິດ ທີ່ຮັກ ທີ່ແບບເພື່ອນມິດກັນຢູ່ແລ້ວຫັ້ນ ທີ່ມີຢູ່ແລ້ວຫັ້ນ ໃຫ້ແໜ້ນແຟ້ນ ແລະ ເລິກເຊິ່ງຍິ່ງຂຶ້ນ. ທ່ານທູດຍັງໄດ້ຕີລາຄາສູງຕໍ່ການພົວພັນ ແລະ ຮ່ວມມືລາວ-ໄທ ເຊິ່ງໄດ້ຮັບການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວຕະຫຼອດໄລຍະ 75 ປີຜ່ານມາ, ໂດຍກວມເອົາທຸກຂົງເຂດວຽກງານ, ຜ່ານກົນໄກການຮ່ວມມືລະດັບຕ່າງໆ, ແນໃສ່ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງ ລະຫວ່າງສອງປະເທດທີ່ມີມາ ແລະ ດີຢູ່ແລ້ວ ໃຫ້ແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ, ໂດຍສະເພາະຕໍ່ການເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ-ບຶງການ, ໂດຍການເປັນປະທານຮ່ວມລະຫວ່າງ ພະນະທ່ານ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະບໍລົມລາຊິນີແຫ່ງລາຊະອານາຈັກໄທ ຜ່ານມາ ໄດ້ເປັນນິມິດໝາຍສຳຄັນທາງດ້ານປະຫວັດສາດຂອງການພົວພັນຮ່ວມມື, ເພາະເຫດການນີ້ຖືເປັນກິດຈະກຳໜຶ່ງໃນການສະເຫຼີມສະຫຼອງຄົບຮອບ 75 ປີ ການສ້າງຕັ້ງສາຍພົວພັນການທູດ. ດັ່ງນັ້ນ, ວັນຄົບຮອບ 75 ປີ ບໍ່ພຽງແຕ່ເປັນການສະຫຼອງໄລຍະເວລາຂອງອະດີດອັນດີງາມ, ແຕ່ຍັງເປັນການຢືນຢັນເຖິງຄວາມມຸ່ງໝັ້ນຂອງສອງປະເທດໃນການຮ່ວມມືເພື່ອສ້າງອະນາຄົດທີ່ມີສັນຕິພາບ, ມີຄວາມໝັ້ນຄົງ ແລະ ມີຄວາມຈະເລີນຮຸ່ງເຮືອງຮ່ວມກັນຢ່າງຍືນຍົງ. ອະນາຄົດເນາະ ກອບການຮ່ວມມືຍຸດທະສາດທີ່ຈະເປັນພື້ນຖານສຳຄັນໃນການຊຸກຍູ້ ແລະ ການຂະຫຍາຍການຮ່ວມມືໃນຂົງເຂດໃໝ່ໆ ເຊັ່ນວ່າ ເສດຖະກິດສີຂຽວ. ດຽວນີ້ມັນກໍມີແລ້ວ ເສດຖະກິດສີຂຽວກໍຄືໂຄງການສ້າງພະລັງງານລົມບໍ ພະລັງງານແສງຕາເວັນຫຍັງຕ່າງໆ ກໍລ້ວນແຕ່ນອນຢູ່ໃນເສດຖະກິດສີຂຽວ ແລະ ຂ້າພະເຈົ້າເຂົ້າໃຈຈັ່ງຊັ້ນເນາະ. ແລ້ວກໍຍັງມີການພັດທະນາລະບົບດິຈິຕອລເນາະ ດິຈິຕອລ ທີ່ວ່າຄືພວກເຮົາເຫັນກັນນີ້ແຫຼະ ຄູ່ມື້ນີ້ໄປຕະຫຼາດຕະລີ ບໍ່ຈຳເປັນຕ້ອງໃຊ້ເງິນສົດກໍໄດ້ ເອົາໂທລະສັບຍິງ QR ໃສ່ກໍແລ້ວເນາະ. ອັນນັ້ນແມ່ນເປັນລະບົບດິຈິຕອລແຫຼະ ສອງປະເທດກໍມີການຮ່ວມມືໃນດ້ານນີ້. ນອກຈາກນັ້ນກໍເລື່ອງໂລຈິສຕິກ ໂລຈິສຕິກກໍຄືບ່ອນພັກເຊົາສິນຄ້າຫຍັງຕ່າງໆ. ທ່ານ ສີສະຫວາດ ອິນພະຈັນ ຍັງໄດ້ມີທັດສະນະກ່ຽວກັບບົດບາດຂອງຄອບຄົວລາຊະວົງໄທ ໃນການປະກອບສ່ວນຊຸກຍູ້ ແລະ ສົ່ງເສີມມິດຕະພາບອັນດີງາມ ແລະ ສາຍພົວພັນອັນໃກ້ຊິດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ, ເຊິ່ງຕະຫຼອດໄລຍະທີ່ຜ່ານມາ, ພາລະບົດບາດຂອງພະບາດສົມເດັດ ແລະ ພະບໍລົມວົງສານຸວົງ ໄດ້ມີສ່ວນສຳຄັນໃນການຊຸກຍູ້ການພົວພັນລະຫວ່າງສອງປະເທດ ຜ່ານການສົ່ງເສີມໂຄງການດ້ານພັດທະນາດ້ານຕ່າງໆ ເຊັ່ນ ກະສິກຳ, ການສຶກສາ, ສາທາລະນະສຸກ, ວັດທະນະທຳ ແລະ ອື່ນໆ, ເຊິ່ງບໍ່ພຽງແຕ່ຊ່ວຍສ້າງຄວາມໃກ້ຊິດໃນລະດັບລັດຖະບານເທົ່ານັ້ນ, ແຕ່ຍັງໄດ້ຊ່ວຍສ້າງສາຍສຳພັນອັນແໜ້ນແຟ້ນລະຫວ່າງປະຊາຊົນຂອງສອງປະເທດ ໃຫ້ມີຄວາມໃກ້ຊິດ ແລະ ເຂົ້າໃຈກັນຫຼາຍຂຶ້ນ ແລະ ໃນອະນາຄົດ ຄາດວ່າ ຄອບຄົວລາຊະວົງໄທຈະຍັງຄົງສືບຕໍ່ມີບົດບາດສຳຄັນໃນການເປັນຂົວສະພານເຊື່ອມທາງຈິດໃຈ ແລະ ທັງເປັນສັນຍາລັກແຫ່ງມິດຕະພາບລາວ-ໄທ ໂດຍຜ່ານການສົ່ງເສີມການຮ່ວມມືດ້ານການພັດທະນາຕໍ່ໄປ. ສິ່ງນີ້ຈະຊ່ວຍເສີມສ້າງ ແລະ ຕອກຢ້ຳສາຍພົວພັນອັນດີງາມລະຫວ່າງສອງປະເທດໃຫ້ມີຄວາມໝັ້ນຄົງ ແລະ ຍືນຍົງຍິ່ງຂຶ້ນໃນອະນາຄົດ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາມີຂ່າວສຳຄັນທີ່ສະແດງເຖິງຄວາມຜູກພັນອັນແໜ້ນແຟ້ນລະຫວ່າງສອງປະເທດເພື່ອນບ້ານ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ທີ່ກຳລັງສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນການທູດ, ເຊິ່ງກົງກັບວັນທີ 19 ທັນວາ 1950. ຕະຫຼອດໄລຍະເວລາ 75 ປີຜ່ານມາ, ສອງປະເທດໄດ້ສືບຕໍ່ເສີມສ້າງສາຍພົວພັນອັນດີງາມບົນພື້ນຖານປະຫວັດສາດ, ວັດທະນະທຳ ແລະ ພາສາທີ່ຄ້າຍຄືກັນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໄດ້ສ້າງຕັ້ງສາຍພົວພັນການທູດໃນວັນທີ 19 ທັນວາ 1950. ໃນປີ 2025 ທັງສອງປະເທດໄດ້ສະເຫຼີມສະຫຼອງຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນອັນຍາວນານ ແລະ ໝັ້ນຄົງ, ເຊິ່ງເປັນຂີດໝາຍສຳຄັນທີ່ສະແດງເຖິງຄວາມຜູກພັນອັນເລິກເຊິ່ງທາງດ້ານປະຫວັດສາດ, ວັດທະນະທຳ, ຮີດຄອງປະເພນີ ແລະ ພາສາທີ່ຄ້າຍຄືກັນ. ຕະຫຼອດໄລຍະເວລາ 75 ປີຜ່ານມາ, ສາຍພົວພັນລະຫວ່າງສອງປະເທດໄດ້ພັດທະນາກ້າວໜ້າຢ່າງບໍ່ຢຸດຢັ້ງ, ໂດຍສະເພາະແມ່ນການຍົກລະດັບການຮ່ວມມືຂຶ້ນເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງໃນປີ 2022. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີຊາຍແດນຕິດຈອດກັນຍາວເຖິງ 1835 ກິໂລແມັດ. ຄວາມສຳພັນຂອງປະຊາຊົນສອງຊາດໄດ້ມີມາແຕ່ສະໄໝບູຮານ, ກ່ອນການສ້າງຕັ້ງສາຍພົວພັນການທູດ, ການມີສຳນັກງານສະຖານທູດ ແລະ ສະຖານທູດກົງສຸນໃຫຍ່ຂອງທັງສອງຝ່າຍໃນປະເທດຂອງກັນແລະກັນ ໄດ້ສ້າງເງື່ອນໄຂອັນດີໃຫ້ແກ່ການພົວພັນຮ່ວມມື ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ. ການພົວພັນທາງດ້ານການເມືອງລະຫວ່າງສອງປະເທດໄດ້ຮັບການເສີມສ້າງໃຫ້ແໜ້ນແຟ້ນຂຶ້ນເລື້ອຍໆ ຜ່ານການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຢ່າງເປັນປົກກະຕິ. ເຫດການສຳຄັນໃນການພົວພັນສອງຝ່າຍສະແດງອອກ. ໃນປີ 1979 ທ່ານ ໄກສອນ ພົມວິຫານ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງຢ້ຽມຢາມລາຊະອານາຈັກໄທຢ່າງເປັນທາງການ, ເປັນການເປີດສັກກະລາດໃໝ່ແຫ່ງການຮ່ວມມືຂອງສອງປະເທດ. ປີ 1994 ພະບາດສົມເດັດພະເຈົ້າຢູ່ຫົວ ແລະ ພະລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດເຂົ້າຮ່ວມພິທີເປີດຂົວມິດຕະພາບລາວ-ໄທແຫ່ງທີ 1 ເຊິ່ງເປັນເຫດການປະຫວັດສາດທີ່ສຳຄັນ ແລະ ເປັນສັນຍະລັກແຫ່ງການເຊື່ອມໂຍງ. ປີ 2022 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໄດ້ຍົກລະດັບການຮ່ວມມືເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ໃນໂອກາດການຢ້ຽມຢາມຢ່າງເປັນທາງການຂອງທ່ານ ພັນຄຳ ວິພາວັນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້, ໃນໂອກາດຄົບຮອບ 75 ປີ, ຍັງມີເຫດການສຳຄັນຕ່າງໆ ເຊັ່ນ ການເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນວັນທີ 25 ທັນວາ 2025 ໂດຍການເປັນປະທານຮ່ວມຂອງປະມຸກລັດທັງສອງປະເທດ ແລະ ການຢ້ຽມຢາມລັດຖະກິດຂອງເຈົ້າຊີວິດ ແລະ ພະລາຊິນີແຫ່ງລາຊະອານາຈັກໄທ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 16 ຫາ 18 ມີນາ 2026 ນີ້. ທັງສອງປະເທດຍັງມີກົນໄກການຮ່ວມມືຫຼາຍລະດັບ, ນັບແຕ່ຂັ້ນສູນກາງຮອດທ້ອງຖິ່ນ, ເພື່ອຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ ແລະ ແກ້ໄຂບັນຫາຕ່າງໆຮ່ວມກັນ. ຄວາມສຳພັນດັ່ງກ່າວໄດ້ຖືກພັນທະນາວ່າເປັນເພື່ອນໃກ້ຊິດ, ມິດໃກ້ບ້ານ ທີ່ໄດ້ຜ່ານບົດພິສູດແຫ່ງການເວລາ. ໄທຖືເປັນຄູ່ຄ້າອັນໜຶ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມູນຄ່າການຄ້າສອງຝ່າຍໃນໄລຍະ 5 ປີຜ່ານມາ ບໍ່ຫຼຸດ 5 ຕື້ໂດລາສະຫະລັດ ແລະ ສະເພາະປີ 2025 ບັນລຸໄດ້ 8.41 ຕື້ໂດລາສະຫະລັດ. ທັງສອງປະເທດໄດ້ຕັ້ງເປົ້າໝາຍທີ່ຈະເພີ່ມມູນຄ່າການຄ້າຮ່ວມກັນໃຫ້ໄດ້ 11 ຕື້ໂດລາສະຫະລັດໃນປີ 2027. ສິນຄ້າສົ່ງອອກທີ່ສຳຄັນຂອງລາວໄປໄທ ສ່ວນໃຫຍ່ແມ່ນຜະລິດຕະພັນກະສິກຳ, ແຮ່ທາດ, ໄຟຟ້າ ແລະ ສິນຄ້າຫັດຖະກຳ, ໃນຂະນະທີ່ສິນຄ້ານຳເຂົ້າຈາກໄທ ເປັນຕົ້ນແມ່ນນ້ຳມັນເຊື້ອໄຟ, ສິນຄ້າເອເລັກໂຕນິກ, ເຄື່ອງອຸປະໂພກບໍລິໂພກ, ລົດ ແລະ ເຄື່ອງຈັກ. ການຄ້າຊາຍແດນມີບົດບາດສຳຄັນ ກວມເຖິງ 58 ສ່ວນຮ້ອຍຂອງມູນຄ່າການຄ້າທັງໝົດຂອງສອງປະເທດ. ນອກຈາກການຄ້າ, ໄທຍັງເປັນນັກລົງທຶນລາຍໃຫຍ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຖືກຈັດຢູ່ໃນອັນດັບ 3 ຂອງການລົງທຶນຕ່າງປະເທດ, ຮອງຈາກສາທາລະນະລັດ ປະຊາຊົນຈີນ ແລະ ສາທາລະນະລັດ ສັງຄົມນິຍົມຫວຽດນາມ. ມູນຄ່າການລົງທຶນຂອງໄທຢູ່ລາວປະມານ 6.9 ຕື້ໂດລາສະຫະລັດ, ມີ 686 ໂຄງການ, ເຊິ່ງລວມມີທຸລະກິດໂຮງແຮມ, ໂທລະຄົມມະນາຄົມ, ການຂົນສົ່ງ, ພະລັງງານໄຟຟ້າ, ອຸດສາຫະກຳ ແລະ ທະນາຄານ. ການຮ່ວມມືດ້ານການພັດທະນາພື້ນຖານໂຄງລ່າງ ກໍເປັນອີກໜຶ່ງເສົາຄ້ຳສຳຄັນຂອງສາຍພົວພັນ. ໂຄງການທີ່ໂດດເດັ່ນລວມມີໂຄງການກໍ່ສ້າງທາງລົດໄຟໄລຍະ 2 ທ່ານາແລ້ງ, ສະຖານີລົດໄຟຄຳສະຫວາດ ແລະ ໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ທີ່ມີຄວາມຍາວ 1350 ແມັດ, ເຊື່ອມຕໍ່ແຂວງບໍລິຄຳໄຊຂອງລາວກັບແຂວງບຶງການຂອງໄທ, ເຊິ່ງເປັນສັນຍະລັກແຫ່ງການເຊື່ອມໂຍງພາກພື້ນທີ່ສຳຄັນ. ສາຍພົວພັນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ບໍ່ພຽງແຕ່ຈຳກັດຢູ່ໃນລະດັບລັດຖະບານເທົ່ານັ້ນ, ແຕ່ຍັງຂະຫຍາຍໄປເຖິງການແລກປ່ຽນລະຫວ່າງປະຊາຊົນ. ທັງສອງປະເທດໄດ້ຮ່ວມກັນໃນຫຼາຍຂົງເຂດ ເຊັ່ນ ການສຶກສາ, ສາທາລະນະສຸກ ແລະ ການພັດທະນາຊັບພະຍາກອນມະນຸດ. ໄທໄດ້ປະກາດມອບທຶນການສຶກສາຈຳນວນ 75 ທຶນ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສະໜັບສະໜູນການພັດທະນາຊັບພະຍາກອນມະນຸດ ແລະ ເຍົາວະຊົນ ໃນໂອກາດຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ໄທ. ນອກຈາກນີ້ ຍັງມີໂຄງການຮ່ວມມືດ້ານສາທາລະນະສຸກ ແລະ ການກະສິກຳ ເຊັ່ນ ໂຄງການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ຄົບຮອບ 25 ປີ ແລະ ສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ ຄົບຮອບ 30 ປີ ໃນປີ 2024. ການສະເຫຼີມສະຫຼອງ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ໄທ ເປັນການຢືນຢັນເຖິງຄວາມສຳພັນອັນດີງາມ ແລະ ໝັ້ນຄົງລະຫວ່າງສອງປະເທດ, ດ້ວຍພື້ນຖານແຫ່ງມິດຕະພາບທີ່ເລິກເຊິ່ງ, ການຮ່ວມມືທີ່ເຂັ້ມແຂງໃນທຸກຂົງເຂດ ແລະ ຄວາມມຸ່ງໝັ້ນທີ່ຈະພັດທະນາຮ່ວມກັນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ຈະສືບຕໍ່ກ້າວໄປຂ້າງໜ້າ ໃນຖານະຄູ່ຮ່ວມຍຸດທະສາດ ເພື່ອສັນຕິພາບ, ສະຖຽນລະພາບ ແລະ ການພັດທະນາແບບຍືນຍົງໃນພາກພື້ນ. ທ່ານຜູ້ຊົມ, ການສະເດັດພະລາຊະດຳເນີນຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງເປັນທາງການຂອງພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໃນລະຫວ່າງວັນທີ 16 ຫາ 18 ມີນາ 2026 ນີ້ ນັບເປັນອີກໜຶ່ງເຫດການສຳຄັນທາງປະຫວັດສາດຂອງທັງສອງປະເທດ. ທ່ານເອກອັກຄະລາຊະທູດແຫ່ງລາຊະອານາຈັກໄທປະຈຳລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາ ເຖິງຄວາມສຳຄັນຄັ້ງປະຫວັດສາດໃນຄັ້ງນີ້ ສະທ້ອນເຖິງສາຍພົວພັນອັນໃກ້ຊິດໃນລະດັບສູງສຸດ ລະຫວ່າງປະເທດໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຖານະປະເທດເພື່ອນບ້ານທີ່ມີຄວາມຜູກພັນ ແລະ ມິດຕະພາບທີ່ຍືນຍົງ. Majesties the King and Queen of Thailand marks another historic milestone for both nations. ໂດຍຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ການສະເດັດພະລາຊະດຳເນີນຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ຂອງພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທຄັ້ງນີ້ ນັບເປັນອີກໜຶ່ງເຫດການສຳຄັນທາງປະຫວັດສາດຂອງທັງສອງປະເທດ, ເນື່ອງຈາກການສະເດັດຢ້ຽມຢາມຢ່າງເປັນທາງການຂອງປະມຸກແຫ່ງລັດຂອງໄທ ມາຍັງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຄັ້ງທຳອິດໃນຮອບ 32 ປີ. ທ່ານນາງ ຄລອງຄະນິດ ລັກຈະເລີນ ເອກອັກຄະລາຊະທູດແຫ່ງລາຊະອານາຈັກໄທປະຈຳລາວ ໄດ້ຍົກໃຫ້ເຫັນຄວາມສຳຄັນຂອງການສະເດັດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍກ່ອນໜ້ານີ້ ການສະເດັດຢ້ຽມຢາມຢ່າງເປັນທາງການໃນປີ 1994 ໂດຍພະບາດສົມເດັດພະບໍລົມຊະນະການິເບດ ມະຫາພູມິພົນອະດຸນຍະເດດ ມະຫາລາດບໍລົມມະນາດບໍພິດ ພ້ອມດ້ວຍສົມເດັດພະນາງເຈົ້າສິລິກິດ ພະບໍລົມລາຊະຊົນລະນີພັນປີຫຼວງ. ດັ່ງນັ້ນ, ການສະເດັດຢ້ຽມຢາມຄັ້ງປະຫວັດສາດໃນຄັ້ງນີ້ ຈຶ່ງສະທ້ອນເຖິງສາຍພົວພັນອັນໃກ້ຊິດໃນລະດັບສູງສຸດລະຫວ່າງປະເທດໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຖານະປະເທດເພື່ອນບ້ານທີ່ມີຄວາມຜູກພັນ ແລະ ມິດຕະພາບທີ່ຍືນຍົງ. ທັງນີ້, ການສະເດັດຢ້ຽມຢາມໃນປີ 1994 ຍັງເກີດຂຶ້ນພາຍຫຼັງການເປີດໃຊ້ຂົວມິດຕະພາບໄທ-ລາວແຫ່ງທີ 1 ເຊື່ອມຕໍ່ລະຫວ່າງຈັງຫວັດໜອງຄາຍກັບນະຄອນຫຼວງວຽງຈັນ. ເຊັ່ນດຽວກັນກັບການສະເດັດຢ້ຽມຢາມຄັ້ງນີ້ ເກີດຂຶ້ນພາຍຫຼັງປະມຸກລັດຂອງທັງສອງປະເທດ ໄດ້ຮ່ວມກັນເປີດຂົວມິດຕະພາບໄທ-ລາວແຫ່ງທີ 5 ເຊື່ອມຈອດລະຫວ່າງຈັງຫວັດບຶງການຂອງປະເທດໄທ ກັບແຂວງບໍລິຄຳໄຊຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເດືອນທັນວາ 2025. Therefore, this historic visit underscores ຂ້າພະເຈົ້າຂໍຮຽນຕື່ມວ່າ, ຕະຫຼອດໄລຍະເວລາຫຼາຍກວ່າສາມທົດສະວັດທີ່ຜ່ານມາ, ໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮ່ວມກັນພັດທະນາການເຊື່ອມໂຍງທາງກາຍະພາບລະຫວ່າງສອງປະເທດຢ່າງຕໍ່ເນື່ອງ, ໂດຍໄດ້ກໍ່ສ້າງຂົວມິດຕະພາບໄທ-ລາວແລ້ວທັງຫ້າແຫ່ງ, ເຊິ່ງເປັນພື້ນຖານໂຄງລ່າງສຳຄັນ ທີ່ຊ່ວຍສົ່ງເສີມສາຍພົວພັນລະຫວ່າງປະຊາຊົນຂອງທັງສອງປະເທດ ແລະ ໃນອະນາຄົດຍັງມີແຜນທີ່ຈະພັດທະນາການເຊື່ອມໂຍງເພີ່ມຕື່ມຕໍ່ໄປ. ພັດທະນາການເຫຼົ່ານີ້ສະທ້ອນໃຫ້ເຫັນວ່າ ໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ມີສາຍພົວພັນອັນດີເລີດໃນທຸກພາກສ່ວນ ແລະ ໃນທຸກລະດັບ ແລະ ການສະເດັດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການໃນຄັ້ງນີ້ ຈະຊ່ວຍເນັ້ນຢ້ຳໃຫ້ເຫັນເຖິງມິດຕະພາບອັນຍາວນານຂອງທັງສອງປະເທດ ແລະ ເຮັດໃຫ້ສາຍພົວພັນຂອງເຮົາຍິ່ງແໜ້ນແຟ້ນ ແລະ ຈະເລີນກ້າວໜ້າຕໍ່ໄປໃນອະນາຄົດ. ສຳລັບກິດຈະກຳສຳຄັນລະຫວ່າງການສະເດັດຢ້ຽມຢາມເປັນທາງການຄັ້ງນີ້ ຈະມີກິດຈະກຳສຳຄັນຫຼາຍປະການ ທີ່ສະທ້ອນເຖິງມິດຕະພາບອັນຍາວນານ ແລະ ວັດທະນະທຳທີ່ໃກ້ຊິດກັນຂອງໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຍົກໃຫ້ເຫັນເຖິງຈິດວິນຍານແຫ່ງມິດຕະພາບ, ຄວາມເຄົາລົບເຊິ່ງກັນແລະກັນ, ມໍລະດົກທາງວັດທະນະທຳຮ່ວມກັນ ແລະ ການຮ່ວມມືອັນໃກ້ຊິດລະຫວ່າງສອງປະເທດໃນຫຼາກຫຼາຍສາຂາ. ນອກຈາກວາລະສຳຄັນຄືການພົບປະປະທານປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະພະລາຊະທານພະບໍລົມລາຊະວະໂລກາດ ໃຫ້ບຸກຄົນສຳຄັນຂອງຝ່າຍລາວເຂົ້າເຝົ້າ ແລະ ຈະສະເດັດພະລາຊະດຳເນີນໄປທອດພະເນດຕຳໜັກຜ້າໄໝລາວບູຮານ, ເຊິ່ງຈະສະແດງຜ້າໄໝທີ່ງົດງາມຈາກບັນດາເຜົ່າຕ່າງໆຂອງລາວ. ຜ້າໄໝ ແລະ ສິລະປະການຕ່ຳຜ້າ ເປັນມໍລະດົກທາງວັດທະນະທຳຮ່ວມກັນຂອງທັງສອງປະເທດ, ຈຶ່ງເປັນສິ່ງສຳຄັນທີ່ຈະຕ້ອງຮ່ວມມືກັນໃນການອະນຸລັກ ແລະ ສືບທອດພູມປັນຍານີ້ໄປສູ່ຄົນຮຸ່ນຕໍ່ໄປ. ນອກຈາກນີ້, ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະສະເດັດພະລາຊະດຳເນີນໄປຍັງສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ ຫຼັກ 22 ເຊິ່ງເປັນໂຄງການອັນເນື່ອງມາຈາກພະລາຊະດຳລິແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍພະບາດສົມເດັດພະບໍລົມຊະນະການິເບດ ມະຫາພູມິພົນອະດຸນຍະເດດ ມະຫາລາດບໍລົມມະນາດບໍພິດ ໄດ້ສະເດັດພະລາຊະດຳເນີນໄປຊົງເປີດສູນຢ່າງເປັນທາງການໃນປີ 1994. Recently, after Their Majesties the King and ຕັ້ງແຕ່ນັ້ນມາ, ສູນແຫ່ງນີ້ໄດ້ເຮັດໜ້າທີ່ເປັນສູນສາທິດ ແລະ ສູນຮຽນຮູ້ດ້ານການພັດທະນາດ້ານກະສິກຳ, ລວມທັງຄຳແນະນຳທາງວິຊາການ ແລະ ຖ່າຍທອດເຕັກໂນໂລຊີແກ່ກະສິກອນໃນຊຸມຊົນອ້ອມຂ້າງ ເພື່ອສົ່ງເສີມການພັດທະນາກະສິກຳຢ່າງຍືນຍົງ. ອີກໜຶ່ງກິດຈະກຳສຳຄັນຄື ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະສະເດັດພະລາຊະດຳເນີນໄປຊົງສັກກາລະ ແລະ ຊົງຮ່ວມພິທີທາງສາສະໜາທີ່ພິພິທະພັນພະທາດຫຼວງ, ເຊິ່ງເປັນສັນຍະລັກສຳຄັນທີ່ສະທ້ອນເຖິງເອກະພາບ, ອະທິປະໄຕ ແລະ ຮາກຖານທາງຈິດວິນຍານຂອງປະເທດລາວ. ການສະເດັດພະລາຊະດຳເນີນໄປຍັງພະທາດຫຼວງ ຍັງສະທ້ອນເຖິງຄວາມຜູກພັນອັນໃກ້ຊິດລະຫວ່າງໄທ ແລະ ລາວ ຜ່ານສາສະໜາ ແລະ ຄວາມສັດທາຮ່ວມກັນອີກດ້ວຍ. ການສະເດັດຢ້ຽມຢາມຢ່າງເປັນທາງການໃນຄັ້ງນີ້ ຈະເປັນອີກໜຶ່ງເຫດການສຳຄັນທາງປະຫວັດສາດ ແລະ ຈະຊ່ວຍເສີມຂະຫຍາຍມິດຕະພາບ, ຄວາມເຂົ້າໃຈອັນດີ ແລະ ການໄວ້ວາງໃຈເຊິ່ງກັນແລະກັນ ລະຫວ່າງປະຊາຊົນຂອງທັງສອງປະເທດ, ຊຶ່ງຖືເປັນຮາກຖານທີ່ສຳຄັນທີ່ສຸດຂອງສາຍພົວພັນທັງສອງຝ່າຍ. From your perspective, how has the relationship ຄວາມຮັດແໜ້ນສາຍພົວພັນອັນໃກ້ຊິດລະຫວ່າງໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ແໜ້ນແຟ້ນຍິ່ງຂຶ້ນ, ຕໍ່ເນື່ອງຈາກການສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນການທູດໄທ-ລາວໃນປີຜ່ານມາ, ທັງເປັນການຊ່ວຍສົ່ງເສີມການຮ່ວມມືໃນຫຼາຍດ້ານ ເຊັ່ນ ການເຊື່ອມໂຍງພື້ນຖານໂຄງລ່າງ, ການຮ່ວມມືທາງດ້ານເສດຖະກິດ, ການແລກປ່ຽນທາງດ້ານວັດທະນະທຳ ແລະ ການພັດທະນາຢ່າງຍືນຍົງ. ທ່ານທູດໄທຢ້ຳຄືນວ່າ ປະເທດໄທຈະຍັງຄົງເຮັດວຽກຮ່ວມກັບສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງໃກ້ຊິດຕໍ່ໄປ, ເພື່ອໃຫ້ການຮ່ວມມືໃນດ້ານຕ່າງໆ ດຳເນີນໄປຢ່າງມີປະສິດທິພາບ ແລະ ກໍ່ໃຫ້ເກີດປະໂຫຍດຢ່າງເປັນຮູບປະທຳແກ່ປະຊາຊົນຂອງທັງສອງປະເທດ, ໂດຍເຊື່ອໝັ້ນວ່າການຮ່ວມມືເຫຼົ່ານີ້ຈະມີສ່ວນຊ່ວຍເສີມຂະຫຍາຍຄວາມໝັ້ນຄົງ, ຄວາມຈະເລີນຮຸ່ງເຮືອງ ແລະ ການພັດທະນາຮ່ວມກັນຂອງທັງປະເທດໄທ ແລະ ລາວ, ລວມເຖິງຂອງພາກພື້ນໂດຍລວມຕໍ່ໄປໃນອະນາຄົດ. ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ການເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຂົ້າຮ່ວມມີສະຫາຍ ສັນຕິສຸກ ສິມມາລາວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍບັນດາຮອງລັດຖະມົນຕີ, ຫ້ອງການ, ກົມ, ສູນ, ສະຖາບັນ ແລະ ບໍລິສັດ ຕະຫຼອດຮອດພະນັກງານ. ເອກະສານທີ່ນຳມາເຜີຍແຜ່ຄັ້ງນີ້ປະກອບມີ ຜ່ານເນື້ອໃນໂຄງການການເມືອງຂອງພັກ ແລະ ຜ່ານລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍສະຫາຍ ແກ້ວວິສຸກ ໂສລະພົນ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຜ່ານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍສະຫາຍ ໄຊຊະນະ ສິດທິພອນ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຜ່ານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍສະຫາຍ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກ, ປະທານກວດກາພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ການເຊື່ອມຊຶມຄັ້ງນີ້ແມ່ນເພື່ອສ້າງຄວາມເປັນເອກະພາບດ້ານແນວຄິດ ໃຫ້ພະນັກງານ ແລະ ສະມາຊິກພັກທົ່ວກະຊວງເຕັກໂນໂລຊີ ແລະ ການສື່ສານ ກຳແໜ້ນເນື້ອໃນຈິດໃຈ ແລະ ຫຼັກການຂອງພັກຢ່າງຖືກຕ້ອງ ແລະ ເປັນເອກະພາບ, ເພື່ອຍົກສູງສະຕິປັນຍາ ແລະ ຄວາມຮັບຜິດຊອບ, ຊຸກຍູ້ໃຫ້ພະນັກງານນຳເອົາບົດຮຽນ ແລະ ທິດທາງຂອງພັກໄປໝູນໃຊ້ໃນການປັບປຸງແບບແຜນວິທີເຮັດວຽກໃຫ້ມີປະສິດທິພາບສູງຂຶ້ນ, ເພື່ອຜັນຂະຫຍາຍມະຕິຂອງພັກ, ຫັນເອົາເອກະສານສຳຄັນຕ່າງໆມາເປັນແຜນງານ ແລະ ໂຄງການລະອຽດ, ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານພາຍໃນບັນລຸຕາມຄາດໝາຍທີ່ວາງໄວ້, ເພື່ອສ້າງພະນັກງານທີ່ດີ, ເນັ້ນສ້າງບຸກຄະລາກອນທີ່ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ ແລະ ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ. ໃນພິທີດັ່ງກ່າວໄດ້ປະກາດແຕ່ງຕັ້ງພະນັກງານນຳພາຄຸ້ມຄອງຈຳນວນໜຶ່ງ ແລະ ໄດ້ມອບມະຕິຕົກລົງການອະນຸມັດສ້າງຕັ້ງຄະນະພັກຮາກຖານບໍລິສັດໄປສະນີລາວຈຳກັດ ປະກອບມີສາມໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ມີໜ່ວຍພັກບໍລິຫານ, ໜ່ວຍພັກເສດຖະກິດ ແລະ ໜ່ວຍພັກວິຊາການ. ອົງການໄອຍະການປະຊາຊົນສູງສຸດຈັດເຜີຍແຜ່ເຊື່ອມຊຶມເອກະສານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ເອກະສານກອງປະຊຸມໃຫຍ່ສະມາຊິກພັກອົງຄະນະພັກອົງການໄອຍະການປະຊາຊົນສູງສຸດຄັ້ງທີ 6. ການເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ສະມາຊິກພັກອົງຄະນະພັກອົງການໄອຍະການປະຊາຊົນສູງສຸດຄັ້ງທີ 6 ໄດ້ຈັດຂຶ້ນໃນວັນທີ 10 ມີນາ 2026 ທີ່ອົງການໄອຍະການປະຊາຊົນສູງສຸດ ໂດຍການເປັນປະທານຂອງສະຫາຍ ນາງ ລີວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາສະຫາຍຄະນະປະຈຳພັກ, ຄະນະບໍລິຫານງານພັກ, ຄະນະໜ່ວຍພັກ, ຄະນະນຳກົມ, ພະນັກງານອົງການໄອຍະການປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນທ້ອງຖິ່ນເຂົ້າຮ່ວມ. ສະຫາຍ ບຸນທັນ ບຸນທະວີໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຜີຍແຜ່ເນື້ອໃນສຳຄັນ, ໂຄງການການເມືອງ ແລະ ລາຍງານການເມືອງ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ. ຈາກນັ້ນ ສະຫາຍ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຜີຍແຜ່ເນື້ອໃນຈິດໃຈສຳຄັນ, ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປີ 2026 ຫາ 2030 ຕິດພັນກັບແຜນພັດທະນາວຽກງານໄອຍະການໄລຍະ 5 ປີ. ໃນໂອກາດນີ້ ສະຫາຍ ນາງ ລີວົງ ລາວລີ ໄດ້ຮຽກຮ້ອງໃຫ້ບັນດາສະຫາຍຄະນະພັກ, ສະມາຊິກພັກ ແລະ ພະນັກງານອົງການໄອຍະການປະຊາຊົນສູງສຸດ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບທາງດ້ານການເມືອງ, ເອົາໃຈໃສ່ຄົ້ນຄວ້າເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ສະມາຊິກທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ ເຂົ້າສູ່ວຽກງານຕົວຈິງໃຫ້ເປັນຮູບປະທຳ, ພ້ອມກັນຍູ້ແຮງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ ເຮັດໃຫ້ກາຍເປັນຂະບວນການອັນກວ້າງຂວາງຂອງມະຫາຊົນ, ຂອງທົ່ວສັງຄົມ, ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ປະເທດຊາດ ແລະ ປະຊາຊົນ, ກໍຄືເຮັດໃຫ້ການນຳພາປົກປັກຮັກສາ ແລະ ພັດທະນາປະເທດຊາດໄປຖືກຕ້ອງຕາມທິດທີ່ໄດ້ກຳນົດໄວ້ຢ່າງໜັກແໜ້ນ, ໂດຍໄດ້ເນັ້ນໃສ່ບາງບັນຫາທີ່ສຳຄັນທີ່ເປັນວຽກຈຸດສຸມ. ໃນຕໍ່ໜ້າ ເປັນຕົ້ນແມ່ນສຸມໃສ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ, ທັງຢູ່ສູນກາງ ແລະ ທ້ອງຖິ່ນ ໃຫ້ເຊື່ອມຊຶມກຳແໜ້ນແນວທາງນະໂຍບາຍ, ມະຕິຕ່າງໆຂອງພັກຢ່າງເລິກເຊິ່ງ, ເອົາໃຈໃສ່ວຽກງານກໍ່ສ້າງພັກໃຫ້ມີຄວາມເຂັ້ມແຂງ, ໂດຍສຸມໃສ່ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ບົນພື້ນຖານການສ້າງພັກໃນສີ່ດ້ານໃຫ້ມີຄຸນນະພາບສູງຂຶ້ນຕາມລຳດັບ. ສືບຕໍ່ວຽກງານການກໍ່ສ້າງຮາກຖານການເມືອງຕາມທິດສາມສ້າງ, ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນບັນດາປະເທດເພື່ອນມິດຍຸດທະສາດ ຄື ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ໃຫ້ກ້າວສູ່ລວງເລິກ. ແຂວງຜົ້ງສາລີ ປາຖະກະຖາວັນແມ່ຍິງສາກົນຄົບຮອບ 116 ປີ ພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ ໄດ້ເລົ່າປະຫວັດຄວາມເປັນມາຂອງວັນແມ່ຍິງສາກົນຄົບຮອບ 116 ປີ ແລະ ເນື້ອໃນບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນພາກພື້ນ ແລະ ອາຊຽນ. ຊຶ່ງບາງຕອນທ່ານຍົກໃຫ້ເຫັນວ່າ ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງສາວຜູ້ອອກແຮງງານໃນທົ່ວໂລກ, ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນຕ້ອງໄດ້ຮັບເງິນເດືອນເທົ່າກັນ, ມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ສຳລັບ ສປປ ລາວ, ລັດຖະບານໄດ້ມີແນວທາງນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງ, ມີແນວທາງນະໂຍບາຍຕໍ່ການພັດທະນາ, ການປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບລະຫວ່າງຍິງຊາຍ, ຊຶ່ງໄດ້ກຳນົດແຈ້ງຢູ່ໃນລັດຖະທຳມະນູນ ແລະ ກົດໝາຍຫຼາຍສະບັບ, ເປັນຕົວແທນແຫ່ງການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ, ສົ່ງເສີມຄວາມກ້າວໜ້າ, ຄວາມສະເໝີພາບຍິງຊາຍ ແລະ ຄວາມເຂັ້ມແຂງໃຫ້ແກ່ແມ່ຍິງ. ພ້ອມນີ້ ສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜົ້ງສາລີ ໄດ້ເຜີຍແຜ່ນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ ແລະ ວຽກງານທີ່ພົ້ນເດັ່ນໃນປີ 2025 ຂອງສະຫະພັນແມ່ຍິງແຂວງຜົ້ງສາລີຕື່ມອີກ. ໃນພິທີຍັງໄດ້ມີການຈັດກິດຈະກຳຖາມຕອບຄຳຖາມວິທະຍາສາດດ້ວຍບັນຍາກາດຟົດຟື້ນ ແລະ ໄດ້ມອບລາງວັນປະເພດຕ່າງໆໃຫ້ຜູ້ສະໜັບສະໜູນພິທີສະເຫຼີມສະຫຼອງວັນແມ່ຍິງສາກົນ. ໃນນີ້ ປະເພດກິລາເປຕັງປະເພດທີ 1 ແມ່ນທີມສະຫະພັນແມ່ຍິງແຂວງ, ປະເພດທີ 2 ສະຫະພັນແມ່ຍິງຂົງເຂດເສດຖະກິດ ແລະ ປະເພດທີ 3 ແມ່ນທີມສະຫະພັນແມ່ຍິງຂົງເຂດ ປກສ ປກສ ຂຶ້ນມອບຂັນ ແລະ ລາງວັນ ໂດຍແມ່ນສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ ຂຶ້ນຮັບໂດຍແມ່ນຕາງໜ້ານັກກິລາຂອງທີມ, ພ້ອມທັງມອບລາງວັນໃຫ້ຜູ້ທີ່ຕອບຖືກຄຳຖາມວິທະຍາສາດ. ຂຶ້ນມອບລາງວັນໂດຍນາງ ຄຳມາລາ ສຸວົງ ກຳມະການພັກແຂວງ, ຄະນະບໍລິຫານງານສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງຜົ້ງສາລີ. ຂຶ້ນຮັບໂດຍແມ່ນບັນດາທ່ານຜູ້ທີ່ສະໜັບສະໜູນພິທີສະເຫຼີມສະຫຼອງວັນແມ່ຍິງສາກົນ ແລະ ຜູ້ທີ່ຕອບຄຳຖາມວິທະຍາສາດຕາມລຳດັບ. ໄປເບິ່ງທາງແຂວງເຊກອງ ໄດ້ມີການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ 8 ມີນາ 1910 ຫາ 8 ມີນາ 2026. ທ່ານນາງ ມະໂນລາ ສຸທິຈັກ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງ ໄດ້ຍົກໃຫ້ເຫັນຕົ້ນກຳເນີດ ແລະ ຄວາມເປັນມາຂອງວັນແມ່ຍິງສາກົນ, ເຊິ່ງກຳເນີດເກີດຂຶ້ນໃນທ່າມກາງສະພາບຄວາມຫຍຸ້ງຍາກສັບສົນ, ແມ່ຍິງຖືກກົດຂີ່ຂູດຮີດຈາກນາຍຈ້າງ, ເຮັດວຽກໜັກມື້ໜຶ່ງ 16 ຫາ 17 ຊົ່ວໂມງ ໂດຍບໍ່ມີມື້ພັກ, ເຮັດໃຫ້ແມ່ຍິງຢູ່ປະເທດຕ່າງໆລຸກຂຶ້ນຕໍ່ສູ້ຢ່າງເປັນຂະບວນ. ສະນັ້ນ ແມ່ຍິງຈຶ່ງພາກັນລຸກຂຶ້ນປະທ້ວງດ້ວຍຮູບການນັດຢຸດງານປະທ້ວງ, ລຸກຂຶ້ນປະທ້ວງດ້ວຍຮູບການນັດຢຸດງານປະທ້ວງ, ທວງໃຫ້ນາຍຈ້າງຫຼຸດເວລາການເຮັດວຽກລົງ. ຕໍ່ມາໃນວັນທີ 8 ມີນາ 1910 ຄວາມພະຍາຍາມຂອງພວກແມ່ຍິງກໍໄດ້ຂະຫຍາຍໄປໃນວົງກວ້າງ ໄປສູ່ປະເທດຕ່າງໆ. ຈາກນັ້ນ ກອງປະຊຸມແມ່ຍິງສາກົນທີ່ນະຄອນໂຄເປນຮາກ ປະເທດເດນມາກ ຈຶ່ງໄດ້ປະກາດ ຮັບຮອງເອົາຂໍ້ຮຽກຮ້ອງຂອງບັນດາກຳມະກອນຍິງ ທີ່ໃຫ້ຫຼຸດເວລາເຮັດວຽກລົງເປັນມື້ລະ 8 ຊົ່ວໂມງ. ຈາກວັນດັ່ງກ່າວນັ້ນ, ເພິ່ນຈຶ່ງກຳນົດເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ. ໂອກາດນີ້, ທ່ານ ສີສຸພັນ ມະຫາວົງ ໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ຄະນະບໍລິຫານງານສະຫະພັນແມ່ຍິງ, ກໍຄືສະຫະພັນແມ່ຍິງທົ່ວແຂວງ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກແມ່ຍິງ, ແມ່ຍິງບັນດາເຜົ່າທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ຮັກສາໄດ້ມູນເຊື້ອອັນດີງາມຂອງສະຫະພັນແມ່ຍິງລາວ, ເພື່ອສ້າງໃຫ້ແມ່ຍິງມີຄຸນທາດການເມືອງທີ່ໜັກແໜ້ນ, ປະຕິບັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້ບັນລຸຜົນສຳເລັດຕາມຄາດໝາຍ, ສືບຕໍ່ປັບປຸງການຈັດຕັ້ງຄະນະສະຫະພັນແມ່ຍິງແຕ່ລະຂັ້ນ ໃຫ້ນັບມື້ນັບເຂັ້ມແຂງ, ເປັນເຈົ້າການໃນການພັດທະນາຕົນເອງທາງດ້ານຄວາມຮູ້, ຄວາມສາມາດ ເພື່ອປະກອບສ່ວນເຂົ້າໃນການພັດທະນາວຽກງານແມ່ຍິງ, ກໍຄືການພັດທະນາວຽກງານຂອງຕົນຮັບຜິດຊອບໃຫ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ຄະນະສະຫະພັນແມ່ຍິງແຕ່ລະຂັ້ນຕ້ອງຖືເອົາຂໍ້ແຂ່ງຂັນ 3 ດີ ຕິດພັນກັບຂະບວນການເຄື່ອນໄຫວວຽກງານດ້ານວິຊາສະເພາະຂອງຕົນ, ເພື່ອເປັນການປະກອບສ່ວນເຂົ້າໃນການຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນກັບແມ່ຍິງ, ຄອບຄົວ ແລະ ສັງຄົມໃຫ້ນັບມື້ນັບດີຂຶ້ນ. ສືບຕໍ່ຊຸກຍູ້ຂະບວນການສ້າງເສດຖະກິດຄອບຄົວ ແລະ ລວມໝູ່ ໃຫ້ເປັນຕົວແບບໃນຫຼາຍໆກິດຈະກຳຕາມທ່າແຮງ, ແນໃສ່ເພື່ອສ້າງລາຍຮັບໃຫ້ອົງການຈັດຕັ້ງ ແລະ ຄອບຄົວໃຫ້ເພີ່ມຂຶ້ນ, ກາຍເປັນການປະກອບສ່ວນເຂົ້າໃນການປະຕິບັດວາລະແຫ່ງຊາດ ວ່າດ້ວຍແກ້ໄຂບັນຫາເສດຖະກິດການເງິນ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເປັນເຈົ້າການໃນການສຶກສາອົບຮົມລູກຫຼານໃຫ້ຫ່າງໄກຈາກບັນຫາສິ່ງເສບຕິດ ແລະ ຫຼຸດຜ່ອນການປະລະການຮຽນໃນຊັ້ນຕ່າງໆ. ຄະນະສະຫະພັນແມ່ຍິງແຕ່ລະຂັ້ນຕ້ອງຍູ້ແຮງການເສີມຂະຫຍາຍບົດບາດຂອງການຕິດຕາມກວດກາ ໄປພ້ອມໆກັບການຂົນຂວາຍການເຂົ້າຮ່ວມຈັດຕັ້ງປະຕິບັດບັນດາແຜນນະໂຍບາຍຂອງພັກ ແລະ ລັດວາງອອກ, ຊຸກຍູ້ສົ່ງເສີມ, ສະໜັບສະໜູນ, ຍ້ອງຍໍພະນັກງານລັດຖະກອນເພດຍິງ ຜູ້ທີ່ມີຄວາມຮູ້ຄວາມສາມາດ, ມີຜົນງານດີເດັ່ນ, ແນໃສ່ເພື່ອສ້າງໃຫ້ແມ່ຍິງໄດ້ມີໂອກາດເທົ່າທຽມກັບເພດຊາຍໃນດ້ານວິຊາສະເພາະ, ດ້ານການຄຸ້ມຄອງ, ນຳພາ ແລະ ການຕັດສິນບັນຫາໃຫ້ມີຈຳນວນນັບມື້ນັບເພີ່ມຂຶ້ນ. ຍັງຢູ່ທີ່ການສະເຫຼີມສະຫຼອງວັນແມ່ຍິງສາກົນ, ທ່ານຜູ້ຊົມ, ສະຫະພັນແມ່ຍິງນະຄອນປາກເຊ ແຂວງຈຳປາສັກ ຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ 2026. ດ້ວຍການໃຫ້ກຽດເຂົ້າຮ່ວມຂອງທ່ານ ຄອນສະຫວັນ ວັນນິວົງຄຳ ຮອງເລຂາພັກນະຄອນ, ປະທານກວດກາພັກນະຄອນປາກເຊ, ທ່ານນາງ ແສງເດືອນ ສີຫາວົງ ປະທານສະຫະພັນແມ່ຍິງນະຄອນປາກເຊ, ມີຄະນະສະຫະພັນແມ່ຍິງ, ມີສະມາຊິກສະຫະພັນແມ່ຍິງຈາກກຸ່ມບ້ານ, ທຸລະກິດ, ສະຫະພັນແມ່ຍິງຈາກຫ້ອງການອ້ອມຂ້າງນະຄອນປາກເຊເຂົ້າຮ່ວມ. ໃນພິທີ ທ່ານນາງ ແສງເດືອນ ສີຫາວົງ ປະທານສະຫະພັນແມ່ຍິງນະຄອນປາກເຊ ໄດ້ຂຶ້ນເລົ່າປະຫວັດຄວາມເປັນມາຂອງວັນແມ່ຍິງສາກົນ 8 ມີນາ, ເຊິ່ງທ່ານໄດ້ຍົກໃຫ້ເຫັນຕົ້ນກຳເນີດຂອງວັນສຳຄັນນີ້ ເຊິ່ງເກີດຈາກຂະບວນການຕໍ່ສູ້ຂອງກຳມະກອນເພດຍິງໃນຍຸກອຸດສາຫະກຳຂະຫຍາຍຕົວ ໃນທ້າຍສະຕະວັດທີ 19 ຫາຕົ້ນສະຕະວັດທີ 20. ແມ່ຍິງໃນໂຮງງານອຸດສາຫະກຳຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ, ແຕ່ຄ່າຈ້າງຕ່ຳ ແລະ ຂາດສະຫວັດດີການ. 8 ມີນາ ປີ 1899 ແລະ 1908 ກຳມະກອນເພດຍິງໃນນະຄອນນິວຢອກໄດ້ລຸກຂຶ້ນປະທ້ວງໃຫ້ຫຼຸດຜ່ອນຊົ່ວໂມງເຮັດວຽກ, ເພີ່ມຄ່າແຮງງານ, ຢຸດການໃຊ້ແຮງງານເດັກ ແລະ ຮຽກຮ້ອງສິດໃນການເລືອກຕັ້ງ ພາຍໃຕ້ຄຳຂວັນ ເຂົ້າຈີ່ ແລະ ດອກກຸຫຼາບ ທີ່ໝາຍເຖິງເສດຖະກິດ ແລະ ຄຸນນະພາບຊີວິດທີ່ດີຂຶ້ນ. ໃນປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດທີ່ນະຄອນຫຼວງໂກເປນຮາກ ປະເທດເດນມາກ ໄດ້ຕົກລົງຮັບຮອງເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ. ວັນທີ 8 ມີນາຈຶ່ງເປັນສັນຍະລັກແຫ່ງໄຊຊະນະ ແລະ ການຕໍ່ສູ້ເພື່ອສິດສະເໝີພາບ, ປະຊາທິປະໄຕ ແລະ ຄວາມຍຸຕິທຳຂອງແມ່ຍິງທົ່ວໂລກ ນັບແຕ່ປີ 1911 ເປັນຕົ້ນມາ. ວັນນີ້ໄດ້ກາຍເປັນວັນສະເຫຼີມສະຫຼອງລະດັບສາກົນ ເພື່ອລະນຶກເຖິງຜົນງານ ແລະ ບົດບາດຂອງແມ່ຍິງ. ທາງສະຫະພັນແມ່ຍິງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂອງແຂວງຄຳມ່ວນ ກໍໄດ້ຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 116 ປີ. ໃນພິທີ ທ່ານນາງ ສຸດທິລົມ ສຸລິວົງ ຮອງປະທານສະຫະພັນແມ່ຍິງແຂວງ ໄດ້ໃຫ້ກຽດປາຖະກະຖາເລົ່າຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ, ເຊິ່ງກຳເນີດເກີດຂຶ້ນໃນທ່າມກາງສະພາບກົດຂີ່ຂູດຮີດຂອງແຮງງານຍິງໃນອະດີດທີ່ຕ້ອງເຮັດວຽກໜັກ ມື້ລະ 16 ຫາ 17 ຊົ່ວໂມງ ໂດຍບໍ່ມີມື້ພັກ. ຕໍ່ສະພາບດັ່ງກ່າວ, ແມ່ຍິງໃນຫຼາຍປະເທດຈຶ່ງພາກັນລຸກຮືຂຶ້ນຕໍ່ສູ້ ແລະ ປະທ້ວງ ເພື່ອຮຽກຮ້ອງໃຫ້ຫຼຸດເວລາເຮັດວຽກມື້ລະ 8 ຊົ່ວໂມງ. ຕໍ່ມາໃນວັນທີ 8 ມີນາ ປີ 1910 ຄວາມພະຍາຍາມຂອງພວກແມ່ຍິງກໍໄດ້ຂະຫຍາຍໄປໃນວົງກວ້າງ. ກອງປະຊຸມແມ່ຍິງສາກົນທີ່ນະຄອນໂຄເປນຮາກ ປະເທດເດນມາກ ໄດ້ຮັບຂໍ້ຮຽກຮ້ອງຂອງບັນດາກຳມະກອນຍິງ ທີ່ໃຫ້ຫຼຸດເວລາເຮັດວຽກລົງເຫຼືອມື້ລະ 8 ຊົ່ວໂມງ ແລະ ກຳນົດເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ນອກນັ້ນ, ຍັງຍົກໃຫ້ເຫັນເຖິງບົດບາດ ແລະ ຄວາມຄືບໜ້າຂອງແມ່ຍິງຜ່ານອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ພ້ອມທັງໄດ້ສະເໜີນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ ແລະ ວຽກງານພົ້ນເດັ່ນໃນປີ 2025 ແລະ ແຜນການ 2026. ໂອກາດນີ້, ທ່ານ ພາກອນ ແກ້ວມະນີ ຍັງໄດ້ມີຄຳເຫັນ ແລະ ທິດຊີ້ນຳ ໂດຍໄດ້ຍົກໃຫ້ເຫັນບົດບາດຄວາມສຳຄັນຂອງແມ່ຍິງຢູ່ໃນໂລກ ທີ່ໄດ້ລຸກຮືຂຶ້ນເພື່ອທວງເອົາສິດສະເໝີພາບຂອງຕົນ ແລະ ບົດບາດຂອງແມ່ຍິງລາວ ທີ່ໄດ້ອຸທິດຕົນເຂົ້າໃນພາລະກິດປົດປ່ອຍຊາດໃນເມື່ອກ່ອນ, ຕະຫຼອດຮອດຜົນງານການປະກອບສ່ວນປົກປັກຮັກສາ ແລະ ພັດທະນາປະເທດຊາດໃນປັດຈຸບັນ. ພ້ອມນັ້ນ, ຍັງໄດ້ຮຽກຮ້ອງໃຫ້ໜ່ວຍສະຫະພັນແມ່ຍິງ, ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ສືບຕໍ່ຖືເອົາການສຶກສາອົບຮົມດ້ານການເມືອງແນວຄິດ ໃຫ້ແກ່ສະມາຊິກສະຫະພັນແມ່ຍິງ ເປັນບັນຫາສຳຄັນ, ເອົາໃຈໃສ່ຝຶກຝົນຄົ້ນຄວ້າຮ່ຳຮຽນ ເພື່ອຍົກລະດັບຄວາມຮູ້ຄວາມສາມາດຂອງຕົນໃຫ້ສູງຂຶ້ນ, ສືບຕໍ່ເສີມສ້າງຄວາມສາມັກຄີໃຫ້ເປັນປຶກແຜ່ນ, ຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດຂອງແມ່ຍິງລາວ, ຕິດພັນກັບການປະຕິບັດຄຳຂວັນສາມດີຂອງແມ່ຍິງລາວວາງອອກ ໃຫ້ເປັນຂະບວນການຕໍ່ເນື່ອງ, ສ້າງໃຫ້ອົງການແມ່ຍິງຂົງເຂດຕົນມີຄວາມໜັກແໜ້ນເຂັ້ມແຂງ. ທ່ານຜູ້ຊົມ, ທີ່ປຶກສາສາກົນລັດຖະບານລາຊະອານາຈັກລຸກຊຳບວກ ປະຈຳແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ນຳເອົາອຸປະກອນໄອທີມອບໃຫ້ອົງການປົກຄອງແຂວງ. ທ່ານ ປີເຕີ ເຣນເທສ ທີ່ປຶກສາສາກົນລັດຖະບານລາຊະອານາຈັກລຸກຊຳບວກ ປະຈຳແຂວງບໍລິຄຳໄຊ ພ້ອມດ້ວຍຄະນະໂຄງການ ໄດ້ນຳເອົາອຸປະກອນໄອທີ ເປັນຕົ້ນແມ່ນ ຄອມພິວເຕີໂນ້ດບຸກ ຈຳນວນ 64 ໜ່ວຍ, ເຄື່ອງສະແກນເອກະສານ ສີ່ໜ່ວຍ, ລຳໂພງ 56 ໜ່ວຍ, ເຄື່ອງປຣິນເຕີ 36 ໜ່ວຍ, ເຄື່ອງສາຍ LCD ສີ່ເຄື່ອງ, ລົດຈັກສີ່ຄັນ, ພ້ອມດ້ວຍອຸປະກອນໄອທີຈຳນວນໜຶ່ງ, ລວມມູນຄ່າປະມານ 1 ຕື້ 600 ລ້ານກວ່າກີບ, ນຳມາມອບໃຫ້ກັບອົງການປົກຄອງແຂວງ ເພື່ອມອບສົ່ງຕໍ່ໃຫ້ກັບພະແນກການເງິນແຂວງ, ເຊິ່ງກໍຄືອົງການຈັດຕັ້ງຂັ້ນບ້ານໃນສີ່ເມືອງເປົ້າໝາຍຂອງແຂວງຄື ເມືອງບໍລິຄັນ, ເມືອງຄຳເກີດ, ເມືອງວຽງທອງ ແລະ ເມືອງໄຊຈຳພອນ. ຕາງໜ້າອົງການປົກຄອງແຂວງໃຫ້ກຽດຂຶ້ນຮັບເຄື່ອງຈາກລັດຖະບານລາຊະອານາຈັກລຸກຊຳບວກ ທີ່ນຳມາມອບໃນຄັ້ງນີ້ ໂດຍແມ່ນທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ. ຈຸດປະສົງໃນການມອບອຸປະກອນໄອທີ ແລະ ລົດຈັກໃຫ້ກັບພະແນກການເງິນໃນຄັ້ງນີ້ ກໍເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານແຜນງານລາວ 338 ຢູ່ບັນດາສີ່ເມືອງ ເຊິ່ງກໍຄືບ້ານເປົ້າໝາຍ ມີປະສິດທິພາບ, ປະສິດທິຜົນ, ໃຫ້ມີຄວາມສະດວກວ່ອງໄວ, ມີຄວາມທັນສະໄໝຍິ່ງໆຂຶ້ນກວ່າເກົ່າ, ພ້ອມທັງເປັນການສະໜອງອຸປະກອນໄອທີ ນຳໃຊ້ເຂົ້າໃນວຽກງານໃຫ້ມີຄວາມພຽງພໍຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ພ້ອມທັງແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານ 338 ໃນຕໍ່ໜ້າ ບັນລຸຕາມທິດທາງແຜນການທີ່ວາງໄວ້ ຕາມຄາດໝາຍສູ້ຊົນໃນແຕ່ລະໄລຍະ. ທ່ານຜູ້ຊົມ, ທັງໝົດນັ້ນຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ແລ້ວກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.